ໃນຕອນບ່າຍຂອງວັນທີ 3 ຕຸລາ 2025 ຢູ່ທີ່ຫ້ອງການບ້ານປ່າໄລ່ ເມືອງທ່າພະບາດ ໄດ້ຈັດພິທີມອບຮັບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ກັບປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ ໂດຍການເປັນປະທານຂອງທ່ານ ສອນທະນູ ທຳມະວົງ ເຈົ້າແຂວງແຂວງບໍລິຄຳໄຊ, ມີທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງ, ທ່ານ ສົມສົດ ແສງອາພອນ ເລຂາພັກເມືອງ, ມີພະແນກການທີ່ກ່ຽວຂ້ອງຂັ້ນແຂວງ, ຫ້ອງການທີ່ກ່ຽວຂ້ອງຂັ້ນເມືອງ, ອຳນາດການປົກຄອງບ້ານ ພ້ອມດ້ວຍປະຊາຊົນບ້ານປ່າໄລ່ເຂົ້າຮ່ວມ. ເມືອງທ່າພະບາດມີທັງໝົດ 26 ບ້ານ, ໃນນີ້ໄດ້ຮັບຜົນກະທົບຈາກໄພນ້ຳຖ້ວມເກົ້າບ້ານ, ລວມມີ 364 ຄອບຄົວ ຄື ບ້ານໂພນງາມ ສອງຄອບຄົວ, ບ້ານຍາງເຄືອ ເກົ້າຄອບຄົວ, ບ້ານນາໄຊ ສີ່ຄອບຄົວ, ບ້ານສີສົມໄຊ ຫ້າຄອບຄົວ, ບ້ານປາກຖວຍ 12 ຄອບຄົວ, ບ້ານປ່າໄລ່ 180 ຄອບຄົວ, ບ້ານຖວຍໃຫຍ່ 70 ຄອບຄົວ, ບ້ານຜາໂປ່ງ 44 ຄອບຄົວ, ບ້ານຫາດໄຊ 42 ຄອບຄົວ. ເຄື່ອງທີ່ນຳມາມອບໃນຄັ້ງນີ້ແມ່ນລວມມີເຂົ້າສານເຈົ້າ, ນ້ຳດື່ມ ແລະ ເຄື່ອງອຸປະໂພກຈຳນວນໜຶ່ງ.